ເຈົ້າ ຕໍ່ຈະເປັນ admission ຫຼືວ່າການລົງທະບຽນເນາະ. ກ່ອນລົງທະບຽນເນາະ ເຮົາຕ້ອງຮູ້ວ່ານັກສຶກສານັ້ນມີລະຫັດຫຍັງເນາະ ຫຼືວ່າຊື່ຫຍັງເນາະ. ຍົກຕົວຢ່າງ ອັນນີ້ເພີ່ມມາໃສ່ເປັນສົມສີ ຫວັງດີເນາະ, ທ້າວສົມສີ ຫວັງດີເນາະ ມີລະຫັດເປັນ 2018121501 ເນາະ. ການລົງທະບຽນຈະເອົາລະຫັດຕົວນີ້ເຂົ້າໄປເນາະ ເພື່ອການທຳການຄົ້ນຫາເນາະ ແລ້ວບອກວ່າຊື່ນັ້ນຊື່ຫຍັງເນາະ. ກົດເຂົ້າໄປ admission ເລີຍເນາະ ແລ້ວເລືອກຕົວຢ່າງພິມລະຫັດເນາະ ສົມສີ ຫວັງດີເນາະ, ກົດເຂົ້າໄປເນາະ ມັນຈະຄົ້ນຫາມາໃຫ້ເນາະ ແລ້ວກົດເລືອກເອົາເນາະ. ມັນຈະບອກວ່າລະຫັດແມ່ນ 2018121501 ເນາະ ສົມສີ ຫວັງດີ. ໂອເຄເນາະ ນີ້ກົດເລືອກ ກົດເລືອກແລ້ວກົດຄົ້ນຫາເນາະ ຫຼືວ່າຊອກຫາເນາະ. ຈະບອກເນາະ ເມນູທາງຂ້າງເນາະ ຈະເປັນຂໍ້ມູນຂອງນັກຮຽນເນາະ ວ່ານັກຮຽນຜູ້ນີ້ມີລະຫັດຫຍັງເນາະ ຊື່ຫຍັງເນາະ ວັນເດືອນປີເກີດຖືກບໍ່ເນາະ ລະຫັດແມ່ນແຕ່ງງານ ສະຖານະເນາະ ແຕ່ງງານເນາະ ບ່ອນຢູ່ປັດຈຸບັນຢູ່ໃສເນາະ ຢູ່ແຂວງໃດເນາະ ບ່ອນເກີດຢູ່ໃສເນາະ ຊົນຊາດຫຍັງເນາະ ຢູ່ພະແນກໃດ ຊັ້ນຮຽນປີເທົ່າໃດເນາະ. ອັນນີ້ຄືຂໍ້ມູນທີ່ເຮົາຄົ້ນຫາເນາະ ວ່າເປັນ student profile ເນາະ ຫຼືວ່າຂໍ້ມູນນັກສຶກສາຜູ້ນັ້ນເນາະ ອອກມາໃຫ້ເຮົາເນາະ. ການເບິ່ງປະຫວັດການຊຳລະກໍມີ ກວດເບິ່ງຕົວນີ້ເນາະ ກົດເບິ່ງປະຫວັດການຊຳລະເນາະ. ເບິ່ງຄືທ້າວສົມດີ ຫວັງດີນີ້ຍັງບໍ່ໄດ້ທຳການຊຳລະຫຍັງເທື່ອເນາະ. ອັນນີ້ຄືຂໍ້ມູນນີ້ ແລ້ວເຮົາກົດຄຳວ່າຄົ້ນຫາຄືເກົ່າເນາະ ເພື່ອທຳການລົງທະບຽນເນາະ ຫຼືວ່າເສຍຄ່າເທີມເນາະ. ກົດຄົ້ນຫາ ຊອກຫາເນາະ ປຶບ ມັນຈະຂຶ້ນເມນູທາງນີ້ອອກມາໃຫ້ເນາະ ບອກວ່າຊຳລະຄ່າເທີມເນາະ ກະລຸນາເລືອກຄ່າເທີມເນາະ ວ່າສົກຮຽນທີເທົ່າໃດເນາະ. ຍົກຕົວຢ່າງ ສົກຮຽນທີ 2018 ເນາະ ຫາ 2019 ເທີມ 1 ເນາະ ປີຮຽນເທົ່າໃດເນາະ ປີທີ 1 ເນາະ ເທົ່ານີ້ຢູ່ປີທີ 1 ເນາະ. ກົດເບິ່ງຄ່າໃຊ້ຈ່າຍເລີຍເນາະ ວ່າມີຫຍັງແດ່ເນາະ. ຍົກຕົວຢ່າງທ້າວສົມດີ ຫວັງດີເນາະ ເປັນນັກສຶກສາຜູ້ຊາຍເນາະ ຄລິກເຂົ້າທີ່ແທັບຜູ້ຊາຍເນາະ ມັນຈະມີຢູ່ສີ່ແທັບເນາະ ເປັນແທັບນັກສຶກສາຜູ້ຍິງເນາະ ນັກສຶກສາຊາຍເນາະ ນັກສຶກສາຍິງຢູ່ຫໍພັກເນາະ ນັກສຶກສາຊາຍຢູ່ຫໍພັກເນາະ ມັນຈະມີຢູ່ສີ່ແທັບເນາະ. ແຕ່ທ້າວສົມດີ ຫວັງດີເນາະ ຢູ່ທີ່ນັກສຶກສາຊາຍເນາະ. ໂອເຄເນາະ ອັນນີ້ຈະເປັນລິດລາຍການສຳລັບນັກສຶກສາປີທີ 1 ເນາະ ຫຼືວ່າເທີມ 1 ເນາະ ວ່າຕ້ອງມີຄ່າໃຊ້ຈ່າຍຫຍັງແດ່ເນາະ ລວມເປັນເງິນເທົ່າໃດເນາະ. ການຊຳລະເນາະ ກໍມີແຕ່ຕິກຄຳວ່າລາຍການນີ້ເຂົ້າໄປເນາະ ຕິກລາຍການທັງໝົດນີ້ກໍໄດ້ເນາະ. ອັນນີ້ຈະເລືອກເປັນທັງໝົດເລີຍເນາະ ວ່າມີລາຍການໃດແດ່ທີ່ເລືອກເຂົ້າໄປເນາະ. ເງິນທີ່ຈ່າຍເນາະ ເປັນເງິນເທົ່າໃດເນາະ ລວມໃຫ້ເນາະ ເປັນ 966,000 ເນາະ. ນີ້ເປັນເງິນກີບເນາະ ລາຄາເງິນກີບ ເງິນໂດລາເປັນເທົ່າໃດເນາະ ແຕ່ຫຼັກໆແມ່ນໃຊ້ເປັນເງິນກີບນີ້ແຫຼະເນາະ. ນີ້ຄືການຊຳລະ ກົດຊຳລະທັງໝົດເນາະ. ຖ້າຢາກຊຳລະບາງລາຍການເນາະ ເຮົາກໍມີແຕ່ຕິກອອກເນາະວ່າເຮົາຊິຊຳລະລາຍການໃດແດ່ເນາະ ຕິກອອກຈັ່ງຊີ້ເນາະ. ຄືຕົວຢ່າງ ອັນນີ້ຄືຈ່າຍແຕ່ພຽງ 397,000 ເນາະ ບໍ່ໄດ້ຈ່າຍຄ່າທັງໝົດເນາະ ປະມານນີ້ເນາະ. ແຕ່ຖ້າວ່າຢາກຊຳລະທັງໝົດເນາະ ກໍຕິກໃສ່ທັງໝົດເລີຍເນາະ ທັງໝົດເລີຍເນາະ. ອັນນີ້ເປັນການຈ່າຍຄົບເນາະ ເປັນ 966,000 ເນາະ. ຢ່າລືມເນາະ ການທີ່ເຮົາຕິກໝົດຮຽບຮ້ອຍເນາະ ເຮົາຕ້ອງມີຕິກຢູ່ບ່ອນນີ້ເນາະ ຄືຕົກລົງພ້ອມທີ່ຈະຈ່າຍແລ້ວເນາະ. ຖ້າບໍ່ຕິກທີ່ຕົວນີ້ເນາະ ປຸ່ມການຊຳລະນີ້ຈະບໍ່ຂຶ້ນມາໃຫ້ເຮົາກົດເນາະ ເພື່ອປ້ອງກັນເນາະ ວ່າເຮົາຈະໄປກົດເນາະ ແລ້ວເຮົາບໍ່ທັນໄດ້ເບິ່ງອັນຣີວິວອັນຕົວເມນູນີ້ສຳເລັດຄັກແນ່ແລ້ວເນາະ. ສຳເລັດຮຽບຮ້ອຍເນາະ ກົດຄຳວ່າຕົກລົງກ່ອນເນາະ ຕິກໃສ່ເນາະ ແລ້ວກົດຄຳວ່າຊຳລະຄ່າເທີມເນາະ. ອັນນີ້ເຂົາຍົກຕົວຢ່າງຊຳລະໝົດບາດດຽວເນາະ ໝົດບາດດຽວເລີຍເນາະ. ກົດຊຳລະເຂົ້າໄປເນາະ ປຶບ ໂອເຄເນາະ ກົດຊຳລະຮຽບຮ້ອຍເນາະ ມັນຈະມີສອງປຸ່ມເນາະ ວ່າພິມບິນເນາະ ກັບຍົກເລີກເນາະ. ກົດພິມບິນຄືພິມບິນອອກໄປໃຫ້ ພິມບິນໄປໃຫ້ນັກສຶກສາຜູ້ນັ້ນເບິ່ງເນາະວ່າເພິ່ນໄດ້ຈ່າຍຫຍັງແດ່ເນາະ ພິມເຂົ້າໄປເນາະ. ນີ້ຈະບອກວ່າພິມເປັນແບບ PDF ບໍເນາະ ໂອເຄເນາະ. ອັນຈະບອກວ່າເປັນພິມຢູ່ບ່ອນ ພິມຫຍັງອອກມາເນາະ ແລ້ວກໍກົດເລືອກປຣິນເຕີເນາະ ອອກໄປເນາະ. ເລືອກແລ້ວກົດພິມອອກໄປເລີຍເນາະ. ຕົວຕໍ່ມາເປັນເມນູຍົກເລີກເນາະ. ຍົກເລີກກໍຄືຍົກເລີກລາຍການຊຳລະໂຕນີ້ເນາະ. ການຍົກເລີກນີ້ ປຸ່ມຍົກເລີກນີ້ມັນຈະຂຶ້ນມາໃນກໍລະນີຍົກເລີກພາຍໃນມື້ເນາະ. ຄັນວ່າກາຍມື້ໄປແລ້ວເນາະ ປຸ່ມໂຕນີ້ຈະບໍ່ຂຶ້ນມາໃຫ້ເນາະ ຍົກເລີກບໍ່ໄດ້ເນາະ ເພາະວ່າມັນຈະມີຜົນໃນການສະຫຼຸບຕົວເລກ ຫຼືວ່າເງິນໃນບັນຊີເນາະ ກໍຄືເພິ່ນໃຫ້ອະນຸຍາດໃຫ້ຍົກເລີກແຕ່ມື້ດຽວເນາະ ປະມານນີ້ເນາະ. ອັນນີ້ຄືການລົງທະບຽນເນາະ ສຳລັບທ້າວ ສົມດີ ຫວັງດີເນາະ ລົງທະບຽນໄປລຽບຮ້ອຍເນາະ ສຳເລັດເນາະ. ເຈົ້າ ຕໍ່ໄປຈະເປັນການກວດປະຫວັດເນາະ ກວດປະຫວັດກໍຄືກົດຕົວນີ້ເລີຍເນາະ ປຸ່ມການກວດປະຫວັດວ່າ ທ້າວ ສົມດີ ຫວັງດີນີ້ ຊຳລະຄ່າເທີມແລ້ວຫຼືຍັງເນາະ ກົດເຂົ້າໄປເນາະ ປຶບ ໂອເຄເນາະ ບອກວ່າປະຫວັດການຊຳລະເນາະ 2018 ເທີມ 1 ນີ້ ຊຳລະໄປລຽບຮ້ອຍເນາະ Pay Full ເນາະ 966,000 ເນາະ ຊຳລະໄປໝົດລຽບຮ້ອຍເນາະ. ໂອເຄເນາະ ອັນນີ້ຄືການກວດປະຫວັດເນາະ. ແລ້ວເຮົາຢາກຈະຍົກເລີກເນາະ ວິທີຍົກເລີກຄືຄົ້ນຫາຄືເກົ່າເນາະ ຄົ້ນຫາປຶບ ໂອເຄ ແລ້ວກໍເລືອກເບິ່ງຄ່າເທີມເນາະ ສົກຮຽນທີເທົ່າໃດເນາະ ຊັ້ນຮຽນທີເທົ່າໃດເນາະ ເບິ່ງຄ່າໃຊ້ຈ່າຍເນາະ ຄືເທີມນີ້ຈ່າຍໄປລຽບຮ້ອຍເນາະ ເທີມ 1 ເນາະ ສົກຮຽນ 2018-2019 ນີ້ ຊຳລະໄປລຽບຮ້ອຍເນາະ. ການຍົກເລີກຄືກົດຍົກເລີກຢູ່ບ່ອນນີ້ເນາະ ຍົກເລີກເນາະ ແລ້ວຈະມີປຸ່ມຕົວໜຶ່ງບອກວ່າ ທ່ານຕ້ອງການຍົກເລີກລາຍການດັ່ງກ່າວຫຼືບໍ່ເນາະ. ລະບົບຈະຍົກເລີກການຊຳລະຂອງສົກຮຽນດັ່ງກ່າວເນາະ ກະລຸນາກົດປຸ່ມຢືນຢັນເພື່ອທຳການຍົກເລີກເນາະ. ຖ້າເຮົາຍົກເລີກນີ້ປຶບນີ້ ການຊຳລະຕົວນີ້ຈະຖືວ່າບໍ່ໄດ້ຊຳລະເນາະ ຫຼືວ່າຍົກເລີກອອກໄປເລີຍເນາະ. ກົດຢືນຢັນປຶບເນາະ ນີ້ເປັນການຍົກເລີກອອກໄປທັງໝົດເນາະ. ສຳລັບເມື່ອກີ້ນີ້ແມ່ນບໍ່ໄດ້ຊຳລະລຽບຮ້ອຍເນາະ ອັນນີ້ຄືຍົກເລີກອອກໄປລຽບຮ້ອຍເນາະ. ໂຕຕໍ່ມາຈະເປັນກ່ຽວກັບການຊຳລະແບບບາງອັນເນາະ ບາງລາຍການເນາະ ກໍຄືຄລິກໃສ່ເມນູເນາະ. ຕົວຢ່າງເຮົານີ້ເປັນຜູ້ຊາຍເນາະ ນັກສຶກສາຊາຍເນາະ ຄລິກໃສ່ເນາະ. ການຈ່າຍບາງອັນກໍຄືເຮົາກໍຕິກແຕ່ບາງອັນເນາະ ບາງອັນເນາະ ບາງອັນເນາະ. ແລ້ວຢ່າລືມກົດປຸ່ມຕົກລົງເນາະ. ຄືຕົວຢ່າງນີ້ຄືຈ່າຍພຽງ 387,000 ເນາະ. ກົດຊຳລະເນາະ ປຶບ ໂອເຄ ແລ້ວມີປຸ່ມພິມບິນເນາະ. ພິມບິນກໍຄືພິມບິນອອກບາງລາຍການເນາະ ບໍ່ໄດ້ອອກໝົດເນາະ. ພິມບິນອອກບາງລາຍການ ບໍ່ໄດ້ອອກໝົດເນາະ ລວມເປັນເງິນ 500,000 ເນາະ ປະມານນັ້ນ. ໂອເຄເນາະ ນີ້ຄືພິມໄປແລ້ວເນາະ ສຳລັບຜູ້ຊາຍເນາະ. ໂອເຄ ຖ້າຢາກຊຳລະໝົດເນາະ ກໍມີແຕ່ຕິກໃໝ່ເນາະ ຕິກໃໝ່ໝົດ ໃຫ້ຈ່າຍທັງໝົດເນາະ. ຈະບອກວ່າຍັງເຫຼືອເທົ່າໃດເນາະ 579,000 ເນາະ ທີ່ຕ້ອງຈ່າຍໃນຄັ້ງໃໝ່ເນາະ. ໂອເຄເນາະ ກົດຕົກລົງອີກເທື່ອໜຶ່ງເນາະ ຈ່າຍລຽບຮ້ອຍ ແລ້ວກົດຄຳວ່າຊຳລະຄ່າເທີມເນາະ. ໂອເຄເນາະ ທັງໝົດກໍຄົບເນາະ ເປັນ 966,000 ເນາະ. ອັນນີ້ຄືການຊຳລະກ່ອນເນາະ ແລ້ວຊຳລະບໍ່ໝົດເນາະ ແລ້ວກໍມາຊຳລະໃໝ່ເນາະ. ນີ້ຄືຈະມີປຸ່ມສຳລັບການຍົກເລີກຢູ່ບ່ອນນີ້ເນາະ ການຍົກເລີກສຳລັບຄ່າເທີມເນາະ ການຄົ້ນຫາ. ສຳລັບຢາກຊຳລະປີຕໍ່ໄປເນາະ ກໍກົດປີທີ 2 ໄປເລີຍເນາະ ແລ້ວກໍເບິ່ງຄ່າໃຊ້ຈ່າຍເນາະວ່າມີຂໍ້ມູນຫຍັງແດ່ເນາະ. ອັນນີ້ຄືເຮົາຕ້ອງໄດ້ເພີ່ມວ່າປີທີ 2 ເນາະ ມີອັນລາຍການຫຍັງແດ່ເນາະ ເຮົາຕ້ອງໄດ້ເພີ່ມເຂົ້າຈຸດນີ້ເນາະ ຄັນບໍ່ເພີ່ມມັນຈະບໍ່ມີລາຍການໃຫ້ເນາະ. ແລ້ວແຕ່ລະປີເນາະ ເຮົາກໍຈະເພີ່ມເຂົ້າໃຫ້ເນາະ ເພີ່ມຄຳວ່າແຕ່ລະປີມີຄອສໄອເທັມມີຫຍັງເນາະ ຄືເຮົາເວົ້າເລື່ອງກ່ຽວກັບໂຕຈັດການກ່ຽວກັບຂໍ້ມູນຂອງເທີມແມເນຈເນາະ ເທີມແມເນເຈີເນາະ ຈະມີອັນກ່ຽວກັບພວກເທີມພວກຫຍັງເນາະ ແລ້ວຈະມີໄອ້ໂຕກ່ຽວກັບຄອສເນາະ ແລ້ວກໍຄອສໄອເທັມຕົວນັ້ນເນາະ ຈະສະແດງຢູ່ຈຸດນີ້ເນາະ. ເຈົ້າ ອັນນີ້ຄືການຊຳລະຄ່າເທີມເນາະ ແລ້ວກໍການກວດປະຫວັດວ່າຜູ້ໃດຊຳລະແດ່ເນາະ. ອັນນີ້ຄືກວດໄດ້ແຕ່ພຽງຜູ້ດຽວເນາະ. ອັນນີ້ເປັນການຊຳລະຄ່າເທີມເນາະ ສຳລັບຈຸດນີ້.